ຈອງປີ້ລົດໄຟ ແມ່ນເຮົາສາມາດຈອງໄດ້ແນວໃດເນາະ. ເພາະວ່າກໍຍັງມີຫຼາຍຄົນຢູ່ເນາະ ທີ່ວ່າແບບໃຫ້ຄົນອື່ນຈອງໃຫ້ ທັງໆທີ່ວ່າທຸກໆຄົນສາມາດຈອງໄດ້ແລ້ວເນາະ ຜ່ານແອັບຂອງບໍລິສັດເອງເນາະ ກໍຄືແອັບທີ່ຊື່ວ່າ LCR Ticket ເນາະ. ໃຫ້ທຸກຄົນໄປດາວໂຫຼດແອັບຕົວນີ້ເຂົ້າມາເນາະ ແລ້ວກະໃຫ້ເຂົ້າໄປໃນແອັບເລີຍເນາະ. ກົດເຂົ້າໄປທີ່ແອັບເລີຍ ແລ້ວກະໄປເລືອກສາຍລົດໄຟເນາະ ເລືອກຂະບວນລົດໄຟທີ່ຂ້າພະເຈົ້າຕ້ອງການຈະເດີນທາງເນາະ. ກໍຄືນ້ອງຊາຍຂ້າພະເຈົ້າຈະເດີນທາງວັນທີ 14 ເນາະ ວັນທີ 14 ກໍຄືຂ້າພະເຈົ້າຈອງມື້ນີ້ໄປມີບໍ່ເນາະ. ຂ້າພະເຈົ້າສາມາດເຂົ້າໄປຄົ້ນຫາໄດ້ເລີຍ ກໍຄືຕົ້ນທາງຂອງນ້ອງຊາຍທີ່ຈະໄປກໍຄືອຸດົມໄຊໄປວຽງຈັນເນາະ. ເພາະສະນັ້ນ ອັນນີ້ຢູ່ແອັບນີ້ເຂົາຈະຂຽນເປັນ from Vientiane to ເມືອງໄຊ ສະແດງວ່າອັນນີ້ຈາກວຽງຈັນມາເມືອງໄຊ. ຂ້ອຍຕ້ອງການໄປອຸດົມໄຊຫາວຽງຈັນ ຂ້ອຍກໍພຽງແຕ່ກົດທີ່ປຸ່ມສະຫຼັບ ກົດເຂົ້າໄປນະ ສະຫຼັບເນາະ. ແຕ່ຖ້າກໍລະນີທີ່ວ່າຂ້ອຍຕ້ອງການເດີນທາງຈາກຫຼວງພະບາງເນາະ ໄປວຽງຈັນ ຂ້ອຍກໍມາປ່ຽນເນາະ ຈາກ from ນີ້ ກົດເຂົ້າໄປ ແລ້ວກໍເລືອກເປັນຫຼວງພະບາງເນາະ to Vientiane ເນາະ. ຖ້າເຮົາຕ້ອງການໄປຫຼວງພະບາງໄປຫາວັງວຽງ ເຮົາກໍກົດທີ່ Vientiane ນີ້ ແລ້ວກໍເລືອກວັງວຽງ ແມ່ນບໍ່? ພຽງເທົ່ານີ້ເນາະ. ແຕ່ຕອນນີ້ນ້ອງຊາຍຂ້າພະເຈົ້າຕ້ອງການຈະໄປຈາກອຸດົມໄຊເນາະ ເມືອງໄຊເນາະ ໄປຫາ Vientiane ກໍຄືວຽງຈັນ ແລ້ວກໍວັນທີກົດເຂົ້າໄປເນາະ ເຮົາຕ້ອງກົດເຂົ້າໄປ ອັນນີ້ເນາະ ວັນທີເນາະ ເພາະວ່ານ້ອງຊາຍເພິ່ນຊິໄປວັນທີ 14 ມື້ນີ້ເຮົາກົດເຂົ້າໄປວັນທີ 14 ຫຼັງຈາກນັ້ນໃຫ້ຄົ້ນຫາ search ເນາະ ຄົ້ນຫາ. ຕອນນີ້ມັນມີສາມຂະບວນລົດໄຟແມ່ນບໍ່? ໂຕທີໜຶ່ງກໍຄືຈະອອກຢູ່ເມືອງໄຊ 14 ໂມງ 00 ໄປຮອດວຽງຈັນກໍຄື 16 ໂມງ 34 ນາທີ ຂະບວນທຳອິດ. ແລະ ຂະບວນທີສອງກໍຄືຈະອອກຈາກເມືອງໄຊ 15 ໂມງ 56 ນາທີ ໄປຮອດວຽງຈັນ 20 ໂມງ 4 ນາທີເນາະ. ສ່ວນຂະບວນທີສາມ ຈະເປັນຂະບວນແລງສຸດ ກໍຄືຈະອອກຈາກເມືອງໄຊໄປ 18 ໂມງ 32 ນາທີ ຈະໄປຮອດວຽງຈັນ 21 ໂມງ 8 ນາທີເນາະ ກໍຄື 9 ໂມງຫັ້ນແຫຼະເນາະ. ຕອນນີ້ເຮົາສາມາດກົດເຂົ້າໄປເບິ່ງວ່າຂະບວນໃດມັນຍັງວ່າງ ຫຼືວ່າເຕັມເນາະ. ໂຕທຳອິດກ່ອນເນາະ ໂຕທີ່ວ່າ 2 ໂມງ ກໍຄື 14 ໂມງນີ້ ລອງເຂົ້າໄປ ກົດເຂົ້າໄປ ເຕັມແລ້ວເນາະ ໂຕນີ້ເຕັມແລ້ວເນາະ. ໂຕນີ້ຈະເປັນຂະບວນນີ້ຈະເປັນຂະບວນໄວເນາະ ໃຊ້ເວລາ 2 ຊົ່ວໂມງກໍຮອດ 2 ຊົ່ວໂມງເຄິ່ງເນາະ ຊິເວົ້າໄປເນາະ 2 ຊົ່ວໂມງເຄິ່ງ. ມາເລືອກຂະບວນທີສອງ ຕົວເລືອກຖັດມາເນາະ. ຂະບວນທີສອງນີ້ຈະເປັນຂະບວນລົດຊ້າເນາະ ຈະຊ້າ ຈະໃຊ້ເວລາທັງໝົດຈັກຊົ່ວໂມງ ເບິ່ງນີ້ 15 ໂມງ ຮອດ 20 ໂມງ ກໍເປັນ 4 ຊົ່ວໂມງເນາະ. ຂະບວນທີສອງນີ້ 4 ຊົ່ວໂມງ ນີ້ຈະນັ່ງລຳບາກໜ້ອຍໜຶ່ງ. ຂໍເລືອກໂຕຖັດມາກ່ອນ. ຂະບວນຖັດມາກໍຄື 18 ໂມງ 32 ນາທີ ຫາ 21 ໂມງ ກໍຄືອອກ 6 ໂມງ ໄປຮອດພຸ້ນ 9 ໂມງເນາະ. ຂະບວນນີ້ໃຊ້ເວລາ 3 ຊົ່ວໂມງ ກໍຊິວ່າບໍ່ຮອດເນາະ 3 ຊົ່ວໂມງ ເພາະວ່າມັນອອກ 18 ໂມງ 32 ນາທີ ໄປຮອດພຸ້ນ 21 ໂມງ ກໍຄື 2 ຊົ່ວໂມງເຄິ່ງເນາະ ນະ. ຂະບວນນີ້ລອງກົດເຂົ້າໄປ ຂະບວນນີ້ເນາະ ມັນຍັງຫຼາຍເນາະ ກໍຄື First Class ກໍຍັງຫຼາຍ ແລ້ວກະ Second Class ກໍຍັງຫຼາຍເນາະ ກໍຄືເຮົາສາມາດ ອັນນ່າ ແຕ່ວ່າ Business ນີ້ເຕັມເນາະ Business ເຕັມ ຖືວ່າຂະບວນນີ້ຄົນມີເງິນໄປຫຼາຍເນາະ ເພາະວ່າເຂົາເຈົ້າຕ້ອງການທີ່ນັ່ງທີ່ວ່າເປັນສ່ວນຕົວຫຼາຍ. ອັນນີ້ ຕອນນີ້ເຮົາມີພຽງສອງຕົວເລືອກນະ ທີ່ວ່າຕ້ອງການ ເຮົາສາມາດຈອງໄດ້ ກໍຄືໂຕທີສອງ ໂຕຂະບວນທີສອງ ກໍຄືລາຄາຖືກທີ່ສຸດ ແຕ່ທີ່ນັ່ງຈະລຳບາກທີ່ສຸດ. ຂະບວນທີ 3 ຈະເປັນຂະບວນເດິກທີ່ສຸດ ແຕ່ທີ່ນັ່ງຈະສະບາຍກວ່າໜ້ອຍໜຶ່ງເນາະ ສະບາຍກວ່າ ໃຫ້ເຮົາສາມາດເລືອກໄດ້ເນາະ. ຂ້າພະເຈົ້າຂໍເລືອກເປັນ ເອົາໂຕທີ່ນັ່ງລຳບາກໃຫ້ນ້ອງຊາຍມັນເນາະ ເພາະວ່າເພິ່ນຈະໄດ້ນັ່ງເຈັບກົ້ນໄດ້ໜ້ອຍໜຶ່ງໄປຮອດວຽງ. ມື້ນີ້ເພິ່ນໃຫ້ເຮົາຈອງເນາະ ຊິລອງຈອງອັນນ່າ ໂຕທີ່ຖືກທີ່ສຸດໃຫ້ເພິ່ນເນາະ. ເອົາ ກົດເຂົ້າໄປເລີຍ ບຸກ. ວິທີຈອງກໍຄືກົດໄປທີ່ບຸກ ຫຼືວ່າຈອງນັ້ນແຫຼະເນາະ ຖ້າເປັນພາສາລາວຈະເປັນຈອງ ເນັດຊ້າເນາະ. ເມື່ອມາຮອດນີ້ເນາະ ໃຫ້ອ່ານຄືນວ່າ ຈຸດທີ່ເຮົາໄປອອກເດີນທາງກໍຄືເມືອງໄຊ ແລ້ວກໍຂະບວນລົດໄຟ K11 ໄປຮອດວຽງຈັນເນາະ 20 ໂມງ. ໂອເຄ ແລ້ວກະເຮົາຕ້ອງມາເລືອກ add passenger ກໍຄືເຮົາຕ້ອງ add ຜູ້ໂດຍສານເຂົ້າໄປ. ອັນນີ້ຈະເປັນລາຍຊື່ຜູ້ໂດຍສານທີ່ຂ້າພະເຈົ້າເຄີຍຈອງໃຫ້ເຂົາເຈົ້າເນາະ ມັນກໍເລີຍອອກມານີ້ເນາະ ກໍຄືເປັນຄົນໃນຄອບຄົວນີ້ແຫຼະເນາະ. ແລ້ວກໍໃຫ້ເຮົາມາເລືອກຊື່ຄົນທີ່ເຮົາຕ້ອງການຈະຈອງໃຫ້ເຂົາເຈົ້າເດີນທາງ ກໍຄືຈອງໃຫ້ນ້ອງຊາຍເນາະ ກໍຄືຄົນນີ້ເລີຍ. ເຮົາກໍຕິກຊື່ທີ່ວ່າເຮົາຕ້ອງການຈອງ. ຫຼັງຈາກຕິກແລ້ວກໍມາທີ່ complete ນະ ມາທີ່ complete. ບາດນີ້ເນາະ ມັນກໍຈະຂຶ້ນມາວ່າ ຄ່າຈອງ 10 ພັນເນາະ. ຄົນທີ່ເຮົາຈອງໃຫ້ ຂໍ້ມູນຂອງຜູ້ໂດຍສານກໍຄືຕົວນີ້. ຖ້າເຮົາຕ້ອງການຈອງເພີ່ມ ເຮົາກໍສາມາດ add passenger ເພີ່ມໄດ້ເນາະ. ຫຼັງຈາກທີ່ເຮົາຈອງ ເຮົາ add ຊື່ມາແລ້ວ ເຮົາກໍໄປທີ່ next step ເນາະ ແລ້ວກະເບິ່ງລາຍລະອຽດເພີ່ມຂຶ້ນຕື່ມເນາະ. ໂອເຄ ຖືກຕ້ອງເນາະ. ຄ່າໃຊ້ຈ່າຍໃນການຂອງປີ້ຂອງເຮົາກໍຄື 330,000 ບວກກັບຄ່າຈອງເນາະ ຄ່າທຳນຽມການຈອງ 10 ພັນ ລວມກໍຈະເປັນ 340,000. ໂອເຄເນາະ ອັນນີ້ເຮົາກໍຈອງ ເຫັນດີຈອງ ກໍໄປທີ່ payment ຈາກນັ້ນໃຫ້ໄປທີ່ແອັບຈ່າຍເງິນຂອງເຮົາ. ເຮົາໃຊ້ແອັບໃດ? ເຮົາໃຊ້ BCEL One ແມ່ນບໍ່? ໄປທີ່ BCEL One ຕິກໃສ່ເລີຍ. ຈາກນັ້ນ payment ແລ້ວກໍ log in ເຂົ້າໄປ. ຫຼັງຈາກທີ່ເຮົາ log in ເຂົ້າມາໃນແອັບ BCEL One ຂອງເຮົາແລ້ວເນາະ ມັນຈະເຂົ້າມາສູ່ໜ້ານີ້ໂດຍອັດຕະໂນມັດເນາະ. ແລ້ວກະນີ້ຈະເປັນຍອດເງິນທີ່ວ່າເຮົາຕ້ອງໄດ້ຈ່າຍໃຫ້ກັບບໍລິສັດ. ໃຫ້ກົດ next ເຂົ້າໄປ ແລ້ວກະເລືອກບັນຊີຂອງເຮົາ. ຈາກນັ້ນໃຫ້ມາທີ່ payment confirm ກໍຄືຢືນຢັນການຊຳລະເງິນ ກົດເຂົ້າໄປເລີຍ. ນີ້ເມື່ອເຮົາຊຳລະສຳເລັດແລ້ວເນາະ ເຮົາສາມາດ done ໄດ້ນະ done. ຈາກນັ້ນໃຫ້ກັບໄປທີ່ແອັບເນາະ ມີລູກສອນຕີກັບ. ເມື່ອເຮົາກົດກັບມາທີ່ແອັບແລ້ວ ມັນຈະອັດຕະໂນມັດເຂົ້າມາເນາະ. ຈາກນັ້ນໃຫ້ກົດ confirm ເນາະ. ພຽງເທົ່ານີ້ເຮົາກໍສາມາດຈອງປີ້ລົດໄຟໄດ້ແລ້ວເນາະ ແລະ ນີ້ກໍຄືປີ້ລົດໄຟທີ່ເຮົາຈອງເມື່ອກີ້ນີ້ເນາະ. ມາຮອດນີ້ເຮົາສາມາດເຂົ້າໄປເບິ່ງ QR ຂອງເຮົາໄດ້ເນາະ ກໍຄືກົດມານີ້ເນາະ ນະ ເຮົາສາມາດແຄປຈໍ QR ຂອງເຮົາ ຫຼືວ່າແຄປຈໍເພື່ອສົ່ງໃຫ້ກັບຄົນທີ່ວ່າເຂົາເຈົ້າຈະເດີນທາງເນາະ. ແຕ່ຖ້າເຮົາເປັນຜູ້ເດີນທາງເອງ ເຮົາກໍບໍ່ຈຳເປັນແຄປຈໍໄວ້ນະ ເຮົາພຽງແຕ່ໄປຮອດຈຸດບໍລິການ ເຮົາກໍພຽງແຕ່ເປີດແອັບຂຶ້ນມາ ແລ້ວກໍເອົາ QR ນີ້ມາໃຫ້ເພິ່ນເບິ່ງເນາະ ແບບນີ້ເນາະ. ວິທີການເບິ່ງຄືນກໍເຮັດແນວໃດ? ກໍຄືໄປຮອດຈຸດບໍລິການເນາະ ປະຕູ ເຂົາເຈົ້າເຊັກຄົນເຂົ້າ ເຊັກປີ້ ເຮົາກໍເຂົ້າມາທີ່ແອັບຄືເກົ່າ ມາທີ່ແອັບ ຈາກນັ້ນໄປທີ່ My Ticket ແລ້ວກະ Page ກໍຄືເປັນອັນນ່າ ປີ້ທີ່ເຮົາໄດ້ຈອງໄວ້ແລ້ວເນາະ ເຮົາກໍມາກົດເຂົ້າໄປນະ. ນີ້ ອັນນີ້ຈະເປັນປີ້ຂອງເຮົາ ກໍໃຫ້ກົດໄປທີ່ QR ນີ້ໄດ້ເລີຍເນາະ ກົດໄປ ແລ້ວມັນກໍຈະໂຊອອກມາ ແລ້ວເອົາໂຕນີ້ລະຍື່ນໃຫ້ພະນັກງານບໍລິການເບິ່ງເນາະ. ເຂົາເຈົ້າກໍຈະສະແກນ QR ໂຕນີ້ເນາະ ແລ້ວກໍກວດເຊັກຂໍ້ມູນຂອງເຮົາ. ພຽງເທົ່ານີ້ເນາະ ທຸກຄົນກໍຈະສາມາດຈອງປີ້ລົດໄຟດ້ວຍຕົນເອງໄດ້ແລ້ວເນາະ. ຂໍໃຫ້ທຸກຄົນເຮັດໄດ້ເນາະ ແລ້ວກໍຂໍໃຫ້ທຸກຄົນເດີນທາງປອດໄພທຸກໆຄົນເນາະ. ຂໍຂອບໃຈທີ່ຮັບຊົມຄລິບວິດີໂອນີ້ເນາະ.